ດີພີ່ນ້ອງ, ມື້ນີ້ບ່າວສັກຈຶກຢູ່ທີ່ພະທາດມັດຄຳພີ່ນ້ອງ. ພະທາດມັດຄຳເປັນພະທາດສັກສິດເນາະ, ເຊື່ອກັນວ່າສະໄໝແຕ່ກີ້ເນາະ ມັນຈະມີຖ້ຳ ມີຊາວລືທີ່ອົບພະຍົບມາຈາກຫຼວງນ້ຳທາເນາະ, ມາກະມາເຫັນມັດ ກະເລີຍນຳໄປ ນຳໄປ ປາກົດວ່າມີຖ້ຳຂ້າງລຸ່ມນີ້ເນາະ. ເພິ່ນກະເລີຍວ່າສ້າງພະທາດນີ້ເນາະ. ຕາມຂໍ້ມູນເນາະ ບາງຂໍ້ມູນວ່າເຈົ້າຍິງເມືອງນ່ານມາສ້າງເນາະ, ອັນນີ້ກະຊິແມ່ນຈິງຫຼືບໍ່ ຕ້ອງໄດ້ໄປຄົ້ນຄວ້າເບິ່ງນຳກັນເນາະ. ບ່າວສັກຈຶກເຄີຍມາເມື່ອປະມານ 10 ກວ່າປີກ່ອນເນາະ, ຕອນຊີວິດພົບກັບຄວາມສັບສົນ ວ່າຍົກມືໃສ່ຫົວວ່າ ສາທຸເດີ ມື້ໜຶ່ງຊີວິດດີຂຶ້ນ ຊິເອົາຜ້າມາຖວາຍພະທາດມັດຄຳເນາະ. ມື້ນີ້ເນາະ ເຖິງວ່າບໍ່ທັນລ່ຳບໍ່ທັນລວຍ ແຕ່ຮູ້ສຶກວ່າຊີວິດກຳລັງດີຂຶ້ນເນາະ, ກະເລີຍວ່າສົມມາພາຄວນເນາະ. ມື້ສັນວັນດີກະເລີຍໄດ້ປຶກສາກັບພໍ່ເຖົ້າແມ່ເຖົ້າ ແລ້ວກະປ້າລຸງ ແລ້ວກະຄອບຄົວເນາະ, ກະເລີຍວ່າໄດ້ມາຖວາຍຕາມທີ່ໄດ້ປາດຖະໜາໄວ້ເມື່ອ 10 ກວ່າປີເນາະ. ກະຂໍຖວາຍເປັນພຸດທະບູຊາເນາະ, ຂໍໃຫ້ສິ່ງສັກສິດເນາະ ທີ່ສະຖິດຢູ່ໃນນີ້ ຈົ່ງມີບາລະມີແກ່ກ້າເນາະ, ລວມທັງຄູບາອາຈານ ແລ້ວກະຂໍໃຫ້ຂ້ານ້ອຍມີສ່ວນສ້າງທຳບຸນກຸສົນເນາະ, ຂໍໃຫ້ຂ້ານ້ອຍມີແຂກມີຄົນ ເພື່ອຊິມີກຳລັງຊັບ ມີທຶນມີຮອນ ມາພັດທະນາສ້າງສາເນາະ ຄ້ຳຊູພຸດທະສາສະໜາໃຫ້ຍືນຍົງຕະຫຼອດໄປ. ສາທຸ.